ໃນຕອນເຊົ້າວັນທີ 22 ເມສາ 2025 ນີ້ ຢູ່ທີ່ຫ້ອງປະຊຸມກຸ່ມເສດຖະກິດເມືອງປາກກະດິງ ແຂວງບໍລິຄຳໄຊ, ກອງບັນຊາການ ປກສ ເມືອງ ໄດ້ຈັດກອງປະຊຸມສະຫຼຸບຜົນສຳເລັດວຽກງານປ້ອງກັນບຸນປີໃໝ່ລາວ ແລະ ຜ່ານຂໍ້ຕົກລົງວ່າດ້ວຍການປະຕິບັດວິໄນນາຍຕຳຫຼວດທີ່ຜິດລະບຽບ ພາຍໃຕ້ການເປັນປະທານຂອງທ່ານພັນໂທ ຄຳໝັ້ນ ໄຂທະວີສຸກ ຫົວໜ້າກອງບັນຊາການ ປກສ ເມືອງປາກກະດິງ, ມີນາຍ ແລະ ພົນຕຳຫຼວດທີ່ກ່ຽວຂ້ອງພາຍໃນກົມກອງ ພ້ອມດ້ວຍພະນັກງານກໍ່ສ້າງທາງ ກອງກໍ່ສ້າງທາງ 916 ແລະ ຄະນະ ປກສ ສີ່ເຂດເຂົ້າຮ່ວມ. ໃນກອງປະຊຸມ, ທ່ານພັນໂທ ທົນທະວີ ໂພຄຳ ຮອງຫົວໜ້າກອງບັນຊາການ ໄດ້ຜ່ານບົດສະຫຼຸບຜົນສຳເລັດວຽກງານປ້ອງກັນໄລຍະການສະເຫຼີມສະຫຼອງບຸນປີໃໝ່ລາວ ໃນລະຫວ່າງວັນທີ 13 ຫາ 16 ເມສາ 2025. ປກສ ເມືອງ ໄດ້ສ້າງແຜນການຈັດວາງກຳລັງປ້ອງກັນຕາມຈຸດຕ່າງໆ ຢູ່ພາຍໃນເມືອງຢ່າງຮອບດ້ານ, ໂດຍພາຍໃຕ້ການນຳພາຊີ້ນຳຂອງຄະນະກອງບັນຊາການ ສາມາດແກ້ໄຂເຫດສຸກເສີນທີ່ເກີດຂຶ້ນຕະຫຼອດ 24 ຊົ່ວໂມງໄດ້ທັນເວລາ. ໂດຍລວມແລ້ວ, ການສະເຫຼີມສະຫຼອງບຸນປີໃໝ່ລາວ ຢູ່ພາຍໃນເມືອງປາກກະດິງ ໄດ້ດຳເນີນໄປດ້ວຍຄວາມເບີກບານມ່ວນຊື່ນ ແລະ ຍັງຮັກສາໄດ້ຄວາມເປັນເອກະລັກອັນດີງາມທາງດ້ານວັດທະນະທຳຂອງລາວເຮົາ. ພ້ອມດຽວກັນນັ້ນ, ພໍ່ແມ່ປະຊາຊົນກໍຍັງໄດ້ມີສ່ວນຮ່ວມໃນການເຮັດໜ້າທີ່ປ້ອງກັນຊາດ, ປ້ອງກັນຄວາມສະຫງົບ, ເຮັດໃຫ້ໄລຍະການສະເຫຼີມສະຫຼອງບຸນປີໃໝ່ລາວ ຢູ່ພາຍໃນເມືອງມີຄວາມເປັນລະບຽບຮຽບຮ້ອຍໂດຍພື້ນຖານ. ແຕ່ຄຽງຄູ່ກັນນັ້ນກໍຍັງມີເຫດການຄະດີເກີດຂຶ້ນເຈັດເລື່ອງ ຄື ຄະດີສໍ້ໂກງຊັບພົນລະເມືອງໜຶ່ງເລື່ອງ, ຄະດີເສບຢາເສບຕິດໜຶ່ງເລື່ອງ ແລະ ຄະດີອຸບັດຕິເຫດເກີດຂຶ້ນຫ້າເລື່ອງ. ພ້ອມດຽວກັນນີ້, ບັນດາທ່ານທີ່ເຂົ້າຮ່ວມກອງປະຊຸມກໍໄດ້ປະກອບຄຳຄິດຄຳເຫັນ, ແລກປ່ຽນບົດຮຽນຮ່ວມກັນຢ່າງກົງໄປກົງມາ ກ່ຽວກັບການຈັດຕັ້ງປະຕິບັດວຽກງານຕົວຈິງ ເພື່ອເປັນບ່ອນອີງໃຫ້ແກ່ການວາງແຜນປ້ອງກັນການສະເຫຼີມສະຫຼອງບຸນປີໃໝ່ລາວໃນປີຕໍ່ໄປ ໃຫ້ສົມຄູ່ກັບສະພາບການບ້ານເມືອງໃນໄລຍະໃໝ່. ແລະ ໃນໂອກາດດຽວກັນນີ້, ທ່ານພັນໂທ ພັນ ມະຫາລາດ ຫົວໜ້າການເມືອງ ຍັງໄດ້ຂຶ້ນຜ່ານຂໍ້ຕົກລົງກະຊວງປ້ອງກັນຄວາມສະຫງົບເລກທີ 406/ປກສ ລົງວັນທີ 12 ມີນາ 2025 ວ່າດ້ວຍການປະຕິບັດວິໄນ, ປົດຊັ້ນ, ປົດຕຳແໜ່ງ ແລະ ຍົກຍ້າຍໜ້າທີ່ນາຍຕຳຫຼວດໜຶ່ງສະຫາຍ ທີ່ກະທຳຜິດຕໍ່ກົດໝາຍວ່າດ້ວຍກຳລັງປ້ອງກັນຄວາມສະຫງົບ ພາກທີ 5 ມາດຕາ 39 ຂໍ້ 8 ລະເມີດຂໍ້ຫ້າມຕໍ່ນາຍ ແລະ ພົນຕຳຫຼວດ ມາດຕາ 4 ຂໍ້ 5 ແລະ ຂໍ້ 7. ໃນຕອນທ້າຍກອງປະຊຸມ, ປະທານຍັງໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ພະນັກງານຕຳຫຼວດທີ່ໄດ້ເອົາໃຈໃສ່ປະຕິບັດວຽກງານໃນໄລຍະບຸນປີໃໝ່ລາວ ໄດ້ຮັບຜົນດີຕາມແຜນການທີ່ວາງໄວ້ ແລະ ຍັງໄດ້ມີການສຶກສາອົບຮົມການເມືອງແນວຄິດ ໃຫ້ມີການປັບປຸງປ່ຽນແປງຕົນເອງ ຈາກອັນເກົ່າໄປສູ່ອັນໃໝ່ທີ່ດີງາມ. ຄຽງຄູ່ກັບການເອົາໃຈໃສ່ປະຕິບັດໜ້າທີ່ວຽກງານ ແລະ ກົດລະບຽບຢ່າງເຂັ້ມງວດແລ້ວ, ແນໃສ່ໃຫ້ວຽກງານປ້ອງກັນຄວາມສະຫງົບໃນຕໍ່ໜ້າໄດ້ຮັບຜົນດີຂຶ້ນໄປເລື້ອຍໆ.